ຈັບໄມ້ຈັບຕອກນຳເພິ່ນ. ບໍ່ແມ່ນຄິດຮອດເຮືອນ ຢາກເມືອເຮືອນແລ້ວບໍ່? ຢ້ານວ່າເຮີ້ຍເນາະ ກຳລັງຍ້ອງວານນີ້ວ່າເຮັດວຽກເຮັດງານ ຢ້ານວ່າມື້ນີ້ມາຢາກເມືອແຫຼະເນາະ. ຍັງບໍ່ຢາກເມືອຕິ? ບໍ່. ກະວ່າຊິໃຫ້ມັນແລ້ວ ເພາະວ່າຊິເມືອນີ້. ແລ້ວກໍບາງເທື່ອກໍບໍ່ເມືອ. ແລ້ວກໍບໍ່ເມືອ. ໂດຍ. ອ້າວ ເປັນຫຍັງຄືວ່ານັ້ນນະ? ຊິໄປນຳພໍ່ຊ່າງອີກ. ຊິໄປ ຄັນວ່າມີວຽກກໍໄປຕໍ່ນຳພໍ່ຊ່າງ. ໂດຍ. ວຽກເຮັດງານຊະເນາະ. ອ່ະ ພໍ່ນ້ອງອຶ່ງເອົາຫຍັງ? ເຕັມຮ້ອຍບໍ່? ນ້ຳມະພ້າວບໍ່? ເຈົ້າໄດ້ເອົາຫຍັງເຈົ້າ? ນ້ຳມະພ້າວກໍໄດ້. ນ້ຳມະພ້າວບໍ່? ເອົາແລ້ວ ສະແດງວ່າມັກນ້ຳມະພ້າວນີ້ເນາະ. ບຸນທະວີ ເອັມຮ້ອຍແລ້ວເຈົ້າເດີ. ກິນບໍ່ເອັມຮ້ອຍ? ບໍ່ເອົາ ໃຫ້ບຸນທະວີ. ຮະ? ຢ້ານບຸນທະວີບໍ່ເອົາເອັມຮ້ອຍ. ເດັກໆເນາະ ຢ້ານເດັກກິນເອັມຮ້ອຍ. ຄິດວ່າຊຸມເຈົ້າມັກກິນເອັມຮ້ອຍຫັ້ນນະ ບໍ່ຮູ້ຈັກຊື້ມາ. ອ່ະ ກິນໄປກ່ອນ ດຽວມື້ໜ້າຊື້ມາຝາກໃໝ່ ບໍ່ຄູ່ກັນຊ້ຳເນາະ. ເອີຍ ພໍ່ຕູ້ເດ້ ກິນໄດ້ບໍ່ເອັມຮ້ອຍນີ້? ໄດ້. ນົກເອັມຮ້ອຍນະ. ໂອ້ຍ ໂອ້ຍ ຢຽບໄມ້ອີກແລ້ວພີ່ນ້ອງ. ອັນລະວັງສຸດໆແລ້ວນີ້ ເບິ່ງຕໍ່ແຫຼມໆນີ້ ສຸດແຕ່ລະວັງແລ້ວຍັງຢຽບ. ອັນຕະລາຍແທ້ເດ້ນີ້. ກໍຍັງວ່າເຕະ ອ່ະ ເຕະນີ້. ໂດຍ. ກາບທັກທາຍສະບາຍດີ ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເອັຟຊີ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວພີ່ນ້ອງເນາະ. ພົບພໍ້ກັນກັບນ້ອງພັດໄຊອີກ ຕອນນີ້ກະໄດ້ເດີນທາງເຂົ້າມາຫາທາງນ້ອງອຶ່ງນ້ອງຕັນເດີພີ່ນ້ອງເດີເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ເນາະ ເຂົ້າໄປຫາທາງນ້ອງນ້ອຍ ແລ້ວກະໄດ້ລ້ຽງເຂົ້າທາງທີມງານພີ່ນ້ອງເນາະ ທາງອ້າຍເພິ່ນ ແລ້ວກະທາງນ້ອງນ້ອຍຫັ້ນແຫຼະພີ່ນ້ອງເອີຍ ທີ່ວ່ານ້ອງພັດໄຊຖືກຫວຍຖືກເລກຫັ້ນແຫຼະເນາະ. ຊື້ລາບຊີ້ນໄປເຮັດກິນພີ່ນ້ອງເອີຍ. ຊິເຢັນໆເຂົ້າມາກິນຢູ່ວ່າ ຮ້ອນກໍຮ້ອນ ບັດຕອນຂີ່ລົດຄືວ່າຮ້ອນໆ ພີ່ນ້ອງເນາະ. ກັບກ້ອງຫຼັງກ່ອນ. ຄລິບນີ້ກໍບໍ່ໄດ້ໃສ່ໄມ້ກັນສອກກັນສັ່ນ ບໍ່ໄດ້ໃສ່ຫຍັງເດີພີ່ນ້ອງເດີເນາະ. ເອົາມືຈັບເອົາ. ມາ ຂໍໂທດ ຫຍັງອັນນີ້ເນາະ. ມາມື້ນີ້ມີແຕ່ເດັກນ້ອຍອັນນີ້ເນາະ. ອໍ ທີມງານນ້ອງບຸນທະວີບໍ່ອັນນີ້? ຮະ ບໍ່ ຄືຫຼາຍຄົນແທ້ມື້ນີ້. ສອງພີ່ນ້ອງຝາແຝດນີ້ກໍມາພີ້ໂຕມື້ນີ້ເນາະ. ໂອ້ ມາຫຼິ້ນ. ໂດຍ. ສະບາຍດີເດີ. ສະບາຍດີ. ສະບາຍດີ. ໂດຍ ໂດຍ. ແມ່ຢູ່ພີ້ ມີໝູ່ຫຼາຍເນາະ. ໃສ ມື້ນີ້ບໍ່ໄດ້ເຮັດວຽກເຮັດງານບໍ່? ຍັງບໍ່ທັນເຮັດ ພໍ່ຊ່າງມາພຸ້ນແຫຼະ. ຍັງບໍ່ທັນເຮັດ. ອ້າວ ເປັນຈັ່ງໃດຄືວ່າຖ້າພໍ່ຊ່າງມາ ພໍ່ຊ່າງໄປໃສ? ລາວໄປຊື້ຫຍັງກໍບໍ່ ຊື້ບານປະຕູ. ພໍ່ຊ່າງໄປຊື້ບານປະຕູ. ໂດຍ. ລາວມາແລ້ວບໍ່ແຕ່ບ້ານນະ? ມາແລ້ວ ມາຕັ້ງແຕ່ໂມງ 11 ໂມງ. ມາຊ່ວງບ່າຍ ຊ່ວງທ່ຽງ. ມາແລ້ວເນາະ. ລາວບໍ່ຢູ່ກໍຄືບໍ່ເຮັດຊະ? ບໍ່ຮູ້ເລີຍ. ຮະ? ບໍ່ຮູ້ວິທີເຮັດ. ບໍ່ຮູ້ວິທີເຮັດ. ເອົາ ເຮັດນຳເພິ່ນຫັ້ນແຫຼະນະ ເພິ່ນກໍບໍ່ໄດ້ຢຸດ. ເຈົ້າກໍຢຸດແຕ່ດົນແລ້ວບໍ່? ໂດຍ. ຄັນພໍ່ຊ່າງບໍ່ຢູ່ແລ້ວເຮັດບໍ່ເປັນ. ນັ້ນນະ ໄປຈັບນຳໝູ່ມາດອກແນກໆຫັ້ນແຫຼະ ຈັບໄມ້ຈັບຕອກນຳເພິ່ນ. ບໍ່ແມ່ນຄິດຮອດເຮືອນ ຢາກເມືອເຮືອນແລ້ວບໍ່? ຢ້ານວ່າເຮີ້ຍເນາະ ກຳລັງຍ້ອງວານນີ້ວ່າເຮັດວຽກເຮັດງານ ຢ້ານວ່າມື້ນີ້ມາຢາກເມືອແຫຼະເນາະ. ຍັງບໍ່ຢາກເມືອຕິ? ບໍ່. ກະວ່າຊິໃຫ້ມັນແລ້ວ ເພາະວ່າຊິເມືອນີ້. ແລ້ວກໍບາງເທື່ອກໍບໍ່ເມືອ. ແລ້ວກໍບໍ່ເມືອ. ໂດຍ. ອ້າວ ເປັນຫຍັງຄືວ່ານັ້ນນະ? ຊິໄປນຳພໍ່ຊ່າງອີກ. ຊິໄປ ຄັນວ່າມີວຽກກໍໄປຕໍ່ນຳພໍ່ຊ່າງ. ໂດຍ. ໝັ້ນໃຈ? ໂດຍ. ຢູ່ໄດ້ແທ້ບໍ່? ຢ້ານມື້ອື່ນຕື່ນມາພຸ້ນວ່າ ໄອ້ປະຊາຍມາຮັບແດ່ ພໍແຮງເນາະ. ນ້ຳຕານກະ ໃຊ້ກິນເຂົ້າກັບຫຍັງມື້ນີ້? ໄດ້ຫຍັງສູ່ອ້າຍບຸນທະວີກິນ? ພໍ່ຊ່າງເອົາປາມາແຕ່ບ້ານແລ້ວ. ພໍ່ຊ່າງເອົາປາມາ? ໂດຍ. ປາຫຼາຍບໍ່? ບໍ່ຫຼາຍປານໃດ ຫ້າຫົກໂຕນີ້ແຫຼະ. ປາຫ້າຫົກໂຕ? ໂດຍ. ປາຫຍັງຫັ້ນນະ? ແມ່ນປາຊິວບໍ່? ປາລ້ຽງ. ກໍເລີຍວ່າປາຊິວມາສູ່ກັນກິນ ຊິອີ່ມບໍ່ ຄັນປາຊິວເນາະ? ດຽວມັນໄດ້ຫຼາຍກໍອີ່ມໄດ້. ເອົ້າ ຫ້າຫົກໂຕແລ້ວເວົ້າວ່າ. ຫ້າຫົກໂຕກໍບໍ່ໄດ້ອີ່ມແລ້ວ. ໂຕກິນຜູ້ດຽວກໍເບິດຄຳດຽວເນາະ. ໂດຍ. ເຮົາລາບ. ລາບກິນ. ໂດຍ. ຕອນເຊົ້າກິນເຂົ້າກັບຂຽດ. ຕອນເຊົ້າກິນຂຽດ. ໂດຍ. ຂຽດໄປກ້ານຫາບໍ່? ໂດຍ. ໂອ້ ໄດ້ຫຼາຍບໍ່ໄປກ້ານຄືນນີ້? ບໍ່ໄດ້ຫຼາຍ. ໄດ້ຢູ່ບໍ່ໂຕນະ? ໄດ້ຢູ່. ໄດ້ຈັກໂຕເຈົ້າ? ບໍ່ຮູ້. ແຕ່ວ່າໄດ້ຫຼາຍໂຕຢູ່ບໍ່? ໂດຍ. ໃຜພາໄປ? ໄປນຳເພິ່ນ. ໄປນຳພວກໃດ? ໄປກັບໝໍອັນບຸນມາບຸນມີ. ຊຸມໂຕບໍ່ພາບຸນທະວີໄປ? ໂດຍ. ອ້າຍແຫຼະເນາະ ເປັນອ້າຍແຫຼະເນາະ. ໂດຍ. ພາອ້າຍໄປບໍ່? ໂດຍ. ແລ້ວກໍນ້ອງອື່ນນ້ອງຕັນ. ນ້ອງອື່ນນ້ອງຕັນພ້ອມ. ໂດຍ. ໄປຍ່ຽງໄປຕີນ ຍ່ຽງໂຄມໃສ່ຕີນເຮົາພີ້ເດ້. ໄປຍ່ຽງໄດ້ຂຽດ. ຍ່ຽງໂຄມໃສ່ຕີນເຈົ້າ. ໂດຍ. ຍ່າງ ຍ່າງຫິກັນ. ຍ່າງຈິກັນ ບໍ່ໄດ້ແຍກກັນໄປຫາ. ເອົາແລ້ວ. ຍ່າງກັບຫຼັງກັບນຳເຮົາ. ດຽວໄວ້ກໍຢ້ານເນາະ. ອັນຢ້ານແລ້ວດຽວນີ້ ໃຊ່ວ່າຕະກີ້ໄປຮອດຊອດແຈ້ງ. ຢ້ານແລ້ວບັດນີ້ ໝູ່ບໍ່ພາໄປແຈ້ງ. ຢ້ານແລ້ວ. ແຈ້ງ. ໝູ່ບໍ່ພາໄປ ແຈ້ງ ແລ້ວວ່າແຈ້ງນະ. ໝູ່ພາໄປແຈ້ງເງິນ. ເຫັນເດີນແຈ້ງ ໄປກໍບໍ່ເຈັບນີ້ ເຈັບແຂນກູ. ເນາະ ສອງອ້າຍນ້ອງ ບໍ່ໄດ້ໄປຫາເພິ່ນຫຼາຍມື້ ເປັນເກືອບເປັນທິດ ຢາກນ້ຳອອກແຮງບໍ່ ນ້ຳບາດານໂຕ? ກິນໃສດຽວນີ້ ນ້ຳກິນນະ ເອົາໃສ? ກິນນ້ຳຕົ້ມອີກເວີຍ. ນ້ຳຕົ້ມ. ກິນນ້ຳຕົ້ມບາດານນະບໍ່? ໂດຍ. ຄືບໍ່ໄລ່ຖາມນະ. ຊຸໂຕກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງວະ? ເອົາແລ້ວ. ຄິດດົນ. ຄິດນີ້. ກິນເຂົ້າກັບຂຽດມື້ຄືນນີ້ບໍ່? ກິນເຂົ້າກັບໝີ່. ກິນເຂົ້າກັບໝີ່. ໂດຍ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ. ຮະ? ໄປ. ເອົາ ໄປແລ້ວຄືບໍ່ໄປຊັ້ນນະ? ມື້ນີ້ວັນຫຍັງມື້ນີ້? ມື້ນີ້ວັນຫຍັງ? ວັນຄານບໍ່? ອັນອ້າຍລາວບໍ່ໄປໂຮງຮຽນລາວຍັງຮູ້ ໂຕໄປໂຮງຮຽນເພິ່ນບໍ່ຮູ້. ຮູ້ເດ້. ໝູ່ບໍ່ບອກ. ໝູ່ບໍ່ບອກ. ເອົ້າ. ໂອ້ ນັກຮຽນໄດ້ບໍ່ຮູ້ເນາະ. ໂດຍ. ນ້ອງຕັນຮູ້ບໍ່ມື້ນີ້ວັນຫຍັງ? ວັນຄານ. ມື້ອື່ນເດ? ວັນພຸດ. ມື້ຮື? ພະຫັດ. ພະຫັດ. ເບິ່ງ ອ້າຍຊິຖາມເດີ ມື້ໜຶ່ງມີຈັກວັນ? ຮະ? ມື້ໜຶ່ງມີຈັກວັນ? ມື້ໜຶ່ງກໍມີແຕ່ວັນດຽວ. ທິດໜຶ່ງນະ. ມື້ໜຶ່ງມີວັນດຽວເນາະ. ໂດຍ. ທິດໜຶ່ງມີຈັກວັນ? ມັນມີເຈັດ. ທິດໜຶ່ງມີເຈັດວັນ. ໂດຍ. ວັນໜຶ່ງມີຈັກທິດ? ງົງບໍ່? ງົງຄຳຖາມ. ໂດຍ. ງົງອີຫຍັງ? ກໍວັນໜຶ່ງມີຈັກທິດ? ທິດໜຶ່ງມີຈັກວັນອີກ? ເອີຍເນາະ ງົງແລ້ວຕົວນີ້ກະເນາະ ຄາຄືກັນແລ້ວບໍ່? ໂດຍ. ຖາມເອົາໄລ່ດູ ວັນໜຶ່ງມີຈັກທິດວ່າຊີ້ ຖາມດູ. ຢ້ານລາວຮ້າຍ. ຮ້າຍໄປຈັກ ຖາມໄປຊື່ ບໍ່ ເວົ້າໄລ່ ວັນໜຶ່ງມີຈັກທິດ? ວັນໜຶ່ງມີຈັກທິດ? ທິດໜຶ່ງມີຈັກວັນອີກ? ເອີຍ ເວົ້າຫຍອກ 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 ພໍໄດ້ຫົວ. ເດືອນໜຶ່ງເດ້ສະ ເດືອນໜຶ່ງມີຈັກມື້? ເອົາແລ້ວ. ເອົາແລ້ວ. ຮູ້ບໍ່ ເດືອນໜຶ່ງມີຈັກມື້? 31 ມື້. 31 ມື້. ໂດຍ. ມື້ໜຶ່ງມີຈັກເດືອນສະ? ເອົາແລ້ວ. ແລ້ວ. ມີເດືອນດຽວ. ມື້ໜຶ່ງມີເດືອນດຽວ. ຄັນນາຍໄປຖາມນີ້ຢູ່ບ່ອນອື່ນ ເຈົ້າກໍຖືກຕີນຢູ່ຈັກເນາະ. ເຈົ້າວ່າເຈາະຈັກນີ້ ຕຽມຊິລຸມຕີອ້າຍຈັກນີ້ພຸ້ນນະ ອ້ອມໜ້າອ້ອມຫຼັງຢູ່ພີ່ນ້ອງເນາະ. ເວົ້າກວນແທ້ ບໍ່ວ່າໂດດໃສ່ໝໍນີ້ກ່ອນຊະບໍ່ເນາະ. ລຸມອ້າຍນີ້ມາໂລດ. ເອົາບໍ່ ອ້າຍຕໍ່ເບິດ. ເອົາບໍ່ ຂີ່ຄໍກັນມາໂລດ. ບໍ່ໄດ້. ຮະ? ບໍ່. ຕໍ່ເບິດແຫຼະ ຂີ່ຄໍກັນມາ. ຄັນລຸ່ມແລ້ວຊິແລ່ນ ຄັນລຸ່ມແລ້ວບໍ່ໄຫວ. ເຮີງຄໍຖືກຫຍັງຫັ້ນນະ? ເບິ່ງເງີຍຂຶ້ນດູ ຖືກໄປຊັ້ງອັນນີ້? ຮະ? ຖືກ ຖືກ ລົດລົ້ມບໍ່? ບໍ່ແລ້ວ ໄປລົ້ມແລ້ວ ໄມ້ຂູດເລີຍ ບໍ່ລົງຂີ່ນະ. ເປັນຫຍັງ? ຄືເປັນບາດຫັ້ນນະ ອັນຕະລາຍເດ້ ຖືກຄໍ ຈ້ອຍຖືກບ່ອນເສັ້ນເລືອດເສັ້ນຫຍັງຫາວ ຕາຍຍ້ອນໄດ້ຫຳເອີຍ. ໜາມເກາະ ໜາມເກາະ ໂອ້ ຄືເອົາລົດລົ້ມເນາະ ເຮັດແນວໃດ? ອັນຕະລາຍເດີ ເບິ່ງແດ່ນີ້ ສຳຄັນເດ້ບ່ອນຄໍນີ້ ຖ້າມັນຖືກເສັ້ນເລືອດ ຖ້າມັນເກາະເສັ້ນເລືອດ ຫາພໍດີ ຍັງແຕ່ຊື່ບຸນມີ ບຸນມາ. ລະມັດລະວັງເດີ ໃຊ້ຊີວິດເດີ ນີ້ເນາະ. ຄືນນີ້ບຸນທະວີນອນຜູ້ດຽວບໍ່? ນອນຈັກໂມງມື້ຄືນນີ້? 11 12 ໂມງ. ໂອ້ ນອນເດິກແທ້ ເຮັດຫຍັງຄືນອນເດິກແທ້ເຮີ້ຍ? ເທື່ອກໍຫຼິ້ນເກມນຳໝູ່. ປິ່ນຂຶ້ນມາ ເງີຍຂຶ້ນມາ ກົ້ມລົງຫຍັງ? ຫຼິ້ນເກມນຳໝູ່. ນະ ເປັນຫຍັງເອີຍ ແບັດໂທລະສັບກໍຍັງສາກໄດ້ຢູ່ຫວາ? ມີຢູ່ເນາະ ວ່າມີ FC ເພິ່ນຄອມເມັນມາຢູ່ວ່າ ຊື້ພາວເວີແບັງໄປໃຫ້ນ້ອງມັນແດ່ວ່າ ຊື້ພາວເວີແບັງໄປໃຫ້ບຸນທະວີແດ່ວ່າ ຢາກໄດ້ຢູ່ບໍ່ພາວເວີແບັງ? ໄປຊື້ໃຫ້ກໍເອົາ ຊື້ໃຫ້ກໍເອົາ. ໂດຍ. ຊື້ໃຫ້ຢູ່ ຄັນມີເງິນເນາະ ເບິ່ງກ່ອນ ໄດ້ພໍໄດ້ອັນ ໄປບ່ອນມີໄຟຟ້າກໍພໍໄດ້ຍ້ອນຢູ່ເນາະ ເພາະວ່າຄືຂອງນ້ອງເພິ່ນໃຊ້ຫາກໍປະມານ 500-600 ບາດນີ້ແຫຼະພີ່ນ້ອງເນາະ ກໍປະມານ ຄັນວ່າສາກໄດ້ມັນກໍທົນເຕີບພີ່ນ້ອງເນາະ ຫຼາຍເທື່ອເຕີບ ແມ່ນເປັນ 10 ເທື່ອພຸ້ນບໍ່ຈັກ ຄັນວ່າສາກຜູ້ດຽວກໍ ໝໍນີ້ນີ້ເຮືອນຫຼັງນັ້ນໝໍນີ້ເນາະ ຊື່ຫຍັງກໍໂຕນະ? ໂຕນັ້ນແຫຼະ ຊື່ເຈມ. ໝໍເຈມໝໍນີ້ເນາະ ໝໍນີ້ເດ້ສານ້ອງບໍ່ນີ້? ບໍ່ເດ້. ຄົນລະຄອບຄົວ. ໂດຍ. ໃຊ່ນ້ອງເຈົ້າໂຕໃດ? ຜູ້ໃດ? ໂດຍ. ຜູ້ນີ້? ໂດຍ. ເປັນໃດເຮືອນຊານໂຕເພິ່ນເຮັດໃຫ້ແລ້ວບໍ່? ຄືວ່າຍັງຄືເກົ່າ? ເຮັດແລ້ວ. ເຮັດແລ້ວ ເພິ່ນເຮັດຫຍັງໃຫ້? ມັນເດັກ ເພິ່ນແປງໃຫ້ບໍ່? ໂດຍ ຍັງຫ້າແຜ່ນບໍ່ເຕັມ. ໄມ້ບໍ່ພໍຫ້າແຜ່ນ. ໂດຍ ເພິ່ນແອ້ມໃຫ້ໃໝ່ເບິດບໍ່ ຄືວ່າປູແປ້ນ? ໂດຍ. ໂດຍ ແລ້ວຫຍັງແຫຼະ ປູແປ້ນ? ໂດຍ. ແອ້ມຝາພ້ອມບໍ່? ບໍ່ ບໍ່ໄດ້ແອ້ມບໍ່. ມີແຕ່ປູແປ້ນໃຫ້ໃໝ່ໂຕທາງໜ້າຫັ້ນ. ໂດຍ. ເອົາ ພີ່ນ້ອງເນາະ ໄປ ດຽວມາເບິ່ງວຽກງານກ່ອນບັດນີ້ພີ່ນ້ອງເນາະ ເບິ່ງເປັນຈັ່ງໃດຮອດໃສແລ້ວ. ບຸນທະວີ ພາໄປເບິ່ງວຽກດູໄປ. ເອີຍ ມາເຮັດວຽກເພິ່ນວ່ານັ່ງບໍ່ໄດ້ເດ້ເຮີ້ຍ ຖ້າເຮັດແຕ່ພ້ອມບໍ່ຊ່າງ ແລ້ວໄປຊ່ອຍເພິ່ນຈັບໄມ້ຈັບຕອກບໍ່ ເພິ່ນເຮັດຫຍັງຊະ ກະຖາມເພິ່ນຫັ້ນແຫຼະ ເພິ່ນເຮັດແນວໃດ ຈັບຫຍັງຊ່ອຍເພິ່ນ. ເປັນຫຍັງເນາະ ແປ້ນປູຮຽບຮ້ອຍບໍ່? ແລ້ວເບິດແລ້ວບໍ່ແປ້ນ? ຍັງບໍ່ເຕັມ ຍັງບໍ່ເຕັມຊ້ຳ. ເອົາຂຶ້ນໄປມາເຮັດປູນ. ກໍຮຽກວ່າແລ້ວແລ້ວ ເຕັມແລ້ວ ຍັງຕິ. ຍັງດີທີ່ວ່າລາວມີຈັກສະຕິງເນາະ ບໍ່ມີໄຟຟ້າກໍພໍ ຄັນວ່າເລື່ອຍມືນີ້ກໍຫ້ວຍ ພີ່ນ້ອງເອີຍ ດົນເຕີບນັ້ນ. ໃຊ້ກຳລັງຍ້ອງເນາະ ກຳລັງຍ້ອງກໍມີຈັກສະຕິງພໍໄດ້ຍ້ອນນຳຫວາ. ຫັ້ນ ເຕີມນ້ຳມັນ ນ້ຳມັນ. ໃຊ່ເຮີ້ຍ ຮຽບຮ້ອຍ ແອກຄອກ. ຫູດັບໄປພີ່ນ້ອງເອີຍ. ຕິດທີ່ມີຫູ ຫູດັບຫູເພີງໄປ. ທາງນີ້ນີ້ຍັງຄັນໄດບໍ່? ທາງນີ້ ແມ່ນລະ. ຄັນໄດເນາະ. ຄັນໄດ. ເອົາ ເອົາ ດຽວໆ ຕອກຕົວນີ້ເຂົ້າກ່ອນ ຕອກຕົວນີ້ເຂົ້າ. ຖືວ່າພໍໄດ້ນຳພໍ່ນ້ອງອຶ່ງນ້ອງຕັນຊັ້ນເນາະ. ມັນເຂົ້າກ່ອນ ເດີໆ ໄປເລີຍ. ໄດ້ເດ້ ມື້ທີເທົ່າໃດລະເລີ່ມເຮັດນີ້? ສາມບໍ່? ສາມມື້ນີ້ແຫຼະເນາະ. ໂອ້ ແມ່ນແຫຼະເນາະ ສາມມື້ນີ້ ຫຼື ສີ່ມື້ນີ້ ປະມານນີ້. ສີ່ແລ້ວບໍ່? ບຸນທະວີມາຈັກມື້ແລ້ວ? ສອງ ສອງມື້ນີ້ ສາມມື້ນີ້ບໍ່? ສາມແລ້ວເນາະ ວານນີ້ກໍມື້ທີສອງ. ສາມມື້ນີ້. ສາມມື້ນີ້. ຢູ່ໄດ້ຮອດສາມມື້ແລ້ວ ທີແລກເວົ້າໃສ່ລາວວ່າ ຢູ່ໄດ້ຮອດຈົນສອງມື້ບໍ່ວະ? ຖ້າຢູ່ໄດ້ຮອດສາມມັນເດ້ພີ່ນ້ອງເອີຍ. ເກັ່ງຢູ່ເດ້ນະ. ເບິ່ງໄດ້ໃສ່ກັນເດີ. ງາມຕົວດີເດ້. ດີແລ້ວນີ້ ພໍດີແລ້ວນີ້ ເວລາຢູ່ກັນ ໂອເຄແລ້ວນີ້. ສາມຄົນນະ. ຈັກໄປຈັກມາ ຄືອຳລຳ ມັນຊິໂອເຄແລ້ວນີ້. ມາສ້າງບໍ່ຢູ່ເນາະ. ເພາະວ່າເບິ່ງໄລ່ໆ ເບິ່ງບ່ອນຊິຕັດ ຕັດຕໍ່. ຄືວ່າຕອກແປ້ນເດີ ຄັນວ່າຊິຕັດຕໍ່ ເຮົາຕັດແປ້ນກ່ອນ. ເອົາຕົວນີ້. ອຶບ ອຶບ ໄມ້ຕັດມາພໍແລ້ວບໍ່ຊະບາດນີ້? ໄມ້ເປັນລົມມັນຍັງບໍ່ທັນພໍ. ຍັງບໍ່ພໍ ເປັນແຕ່ເປັນລົມ. ເປັນລົມກັບໄມ້ຄັນໄດ. ຫຼັງຄານີ້ກະຂຶ້ນໂຄງແລ້ວຮຽບຮ້ອຍ ຖ້າແຕ່ມຸງພີ່ນ້ອງເນາະ. ແມ່ນ. ຖ້າແຕ່ມຸງ ວົງກົບວົງເກັບພີ່ນ້ອງເອີຍ. ເອົ້າ ແດດ ແດດ ແດດ. ວ້າໂດ ຕາຍເລີຍ ຈົດນ້ຳຮ້ອນ ນ້ຳຮ້ອນຈັງຫວະ. ມັນເຢັນແນ່. ເອົາແລ້ວ ນ້ຳຕົ້ມ. ນ້ຳຕົ້ມ. ວ້າໂດ ໄປຈຸດລວກເລີຍດຽວ. ໂອ້ຍ ເບິ່ງ ເບິ່ງ ພີ່ນ້ອງເນາະ. ໃຫ້ບ່າວໄລເອົາອັນນີ້ໃຫ້ກ່ອນພີ່ນ້ອງເອີຍ. ເອົາອັນນັ້ນໄດ້ເບາະໃຫ້ແດ່ອ້າຍ ອັນນີ້ນະ ເອັມລົງເອັມຮ້ອຍນີ້ ໃຫ້ເພິ່ນເຕີມກ່ອນ ຈັກຄູ່ກັນບໍ່ຄູ່ພີ່ນ້ອງເນາະ. ມາ ໃຫ້ແດ່ ສະບາຍດີ. ໂດຍ ໂດຍ ເອົາມາເບິດໃນຖົງຫັ້ນແຫຼະ. ແມ່ນ ເອົາ ມາພີ່ນ້ອງເນາະ ໃຫ້ເພິ່ນເຕີມພະລັງກ່ອນ. ນີ້ ຄູ່ກັນບໍ່? ຄູ່ແລ້ວນະ. ໂອ້ ໂທ້ ໂທ້ ໂທ້. ເອົາ ໃຫ້ຜູ້ເພິ່ນເຮັດວຽກເນາະ. ຊື້ມາບໍ່ຄູ່ກັນພີ່ນ້ອງ ເພາະວ່າມັນເດັກນ້ອຍຫຼາຍ ແຫຼະ ມີແຕ່ໃຫ້ຜູ້ເພິ່ນເຮັດວຽກເຮັດງານຊະເນາະ. ອ່ະ ພໍ່ນ້ອງອຶ່ງເອົາຫຍັງ? ເອັມຮ້ອຍບໍ່? ນ້ຳມະພ້າວບໍ່? ເຈົ້າໄດ້ເອົາຫຍັງເຈົ້າ? ນ້ຳມະພ້າວກໍໄດ້. ນ້ຳມະພ້າວບໍ່? ເອົາແລ້ວ ສະແດງວ່າມັກນ້ຳມະພ້າວນີ້ເນາະ. ບຸນທະວີ ເອັມຮ້ອຍແລ້ວເຈົ້າເດີ. ກິນບໍ່ເອັມຮ້ອຍ? ບໍ່ເອົາ ໃຫ້ບຸນທະວີ. ຮະ? ຢ້ານບຸນທະວີບໍ່ເອົາເອັມຮ້ອຍ. ເດັກໆເນາະ ຢ້ານເດັກບໍ່ກິນເອັມຮ້ອຍ. ຄິດວ່າຊຸມເຈົ້າມັກກິນເອັມຮ້ອຍຫັ້ນນະ ບໍ່ຮູ້ຈັກຊື້ມາ. ອ່ະ ກິນໄປກ່ອນ ດຽວມື້ໜ້າຊື້ມາຝາກໃໝ່. ບໍ່ຄູ່ກັນຊ້ຳເນາະ. ເອີຍ ພໍ່ຕູ້ເດ້ ກິນໄດ້ບໍ່ເອັມຮ້ອຍນີ້? ໄດ້. ນົກເອັມຮ້ອຍນະ. ໂອ້ຍ ໂອ້ຍ ຢຽບໄມ້ອີກແລ້ວພີ່ນ້ອງ. ອັນລະວັງສຸດໆແລ້ວນີ້ ເບິ່ງຕໍ່ແຫຼມໆນີ້ ສຸດແຕ່ລະວັງແລ້ວຍັງຢຽບ. ອັນຕະລາຍແທ້ເດ້ ນີ້ກໍຍັງວ່າເຕະ ເຕະນີ້. ໂດຍ ຂອບໃຈເດີ. ໂດຍ ໂດຍ ນ້ອງອຶ່ງນ້ອງຕັນບໍ່ໄດ້ກິນຊ້ຳ ມື້ໜ້າເດີນ້ອງເດີ. ມື້ອື່ນຊິຊື້ມາຝາກໃໝ່ ເພາະວ່າຄັນຊື້ນ້ຳຫວານກໍຄືຊິຄູ່ກັນຢູ່ພີ່ນ້ອງເອີຍ ແຕ່ວ່ານີ້ ຊື້ M100 ພີ່ນ້ອງເນາະ ກັບເງິນສົດເພິ່ນເບິດພີ່ນ້ອງເອີຍ. ເງິນຖືກເລກ ຖືກເລກມື້ຄືນນີ້ ເງິນເຮງ ແຕ່ບໍ່ຄົບກັນຊ້ຳ. ເລກຫຍັງກໍອອກມື້ຄືນ? ເລກງູ. ໂອ້ ຖືກ 10 ພັນໜຶ່ງດອກ ບໍ່ໄດ້ຖືກຫຼາຍດອກ ຖືກສອງໂຕ. ກໍວ່າຊິຊື້ເລກງູ. ດຽວມື້ອື່ນຊິຊື້ມາຝາກນ້ອງອຶ່ງນ້ອງຕັນບາດນີ້ເນາະ ຄູ່ກັນພີ່ນ້ອງເອີຍ. ໂດຍ ສະບາຍດີ. ອົດເອົາ ອົດເອົາ ກໍຊິໄດ້ຢູ່ເຮືອນໃໝ່ແຫຼະເນາະ. ແລ້ວນີ້ກໍພາກັນຂຶ້ນຢູ່ແລ້ວ ແລ້ວບໍ່? ໂດຍ. ແລ້ວປຶບຍ້າຍຂຶ້ນປັບແລ້ວເນາະ. ເພາະວ່າຄືນນີ້ກໍນອນນຳກັນຢູ່ເທິງບໍ່? ໂດຍ. ສີ່ພໍ່ລູກນອນຢູ່ຫັ້ນເລີຍ. ກໍຜູ້ນີ້ເພິ່ນໄປນອນຂີ້ຫຍ້າ ເພິ່ນຖຽງອາ. ອໍ ນ້ອງ ນ້ອງອຶ່ງ ອຶ່ງໄປນອນຢູ່ຖຽງອາ. ໂດຍ. ກໍນ້ອງຕັນ. ອົດເອົາ ຈັກໜ້ອຍກໍໄດ້ນອນເຮືອນໃໝ່ແລ້ວເນາະ. ໂດຍ. ເອີຍ ອີກບໍ່ດົນດອກ ບໍ່ເກີນທິດນີ້ ແລ້ວປຸບນີ້ຫາມື້ຫາຍາມຂຶ້ນເລີຍ. ໂດຍ. ຢູ່ເລີຍ. ໂດຍ. ເຮືອນອັນນີ້ນີ້ ກະວ່າຊິມ້າງບໍ່? ປະຢູ່ນີ້ແຫຼະ. ຢ້ານ ເວັ້ນເຄື່ອງເວັ້ນຫຍັງ. ຢ້ານວ່ານ້ອງຕັນ ໄດ້ຍິນນ້ອງຕັນເວົ້າມື້ນັ້ນວ່າຊິມ້າງວ່າ ແນວໃດກໍຊິມ້າງວ່າ. ເປັນຫຍັງຊິໄດ້ຢູ່ໄດ້ລູກ. ມ້າງບໍ່ໄດ້ໄດ໋ ເນາະ. ມັນຢູ່ໄດ້ ບໍ່ມ້າງມັນກໍຢ່າເນາະ. ບາງເທື່ອນ້ອງອຶ່ງນ້ອງຕັນມີລູກມີຫຼານ ພໍໄດ້ວ່າ ແລະແມ່ ພໍ່ແມ່ຢູ່ແຕ່ກີ້ກັນນີ້ແຫຼະນີ້ ພໍໄດ້ອັນໄວ້ໃຫ້ລູກໃຫ້ຫຼານເບິ່ງ. ຈົນວ່າມັນລົ້ມເອງພຸ້ນແຫຼະ. ແມ່ພໍ່ກໍວ່າແມ່ນແຫຼະ ຟັງແລ້ວຊື່ໃຈ. ພໍ່ ເອົາ ອະນຸລັກໄວ້ໃຫ້ລູກໃຫ້ຫຼານເບິ່ງ. ແຕ່ກີ້ນີ້ກໍ ໂອ້ຍ ພໍ່ແມ່ກໍຢູ່ໃນແຫຼະນີ້ ເຮືອນຊານເຊໆນີ້ແຫຼະ ຈົນວ່າມີຢູທູບເບີເພິ່ນມາຊ່ອຍ ຈຶ່ງຊິໄດ້ຢູ່ເຮືອນໃໝ່ເຮືອນງາມ ພໍໄດ້ເລົ່າໃຫ້ລູກໃຫ້ຫຼານຟັງເດ້ຫາເນາະ. ຂ້ອຍບໍ່ເປັນປູ່ເປັນຍ່ານີ້ ຂ້ອຍບໍ່ໃຫ້ມ້າງແລ້ວລູກ. ອະນຸລັກໄວ້ຢູ່ນີ້ແຫຼະ ອະນຸລັກໄວ້. ຄັນວ່ານັ້ນກໍຄືແບບຂອງບູຮານຫັ້ນນະ ພີ່ນ້ອງເນາະ ແບບເພິ່ນສະສົມໄວ້ແບບຊີ້ນະ. ອັນນີ້ກໍເຮືອນເຮົາກໍເຮືອນບູຮານແບບຊີ້ຊັ້ນຊະ. ຍັງຄືວ່າເຫັນອັນມື້ວານນີ້ຂາຍລົດຈັກບໍ່? ລົດຈັກເວກທີ່ເຮົາເອົາວ່ານີ້ ຂາຍ. ຂາຍ. ເປັນແນວໃດຄືວ່າຂາຍມັນຫັ້ນນະ? ມັນ ມັນຮ້າງ ມັນຂີ່ຈົນບໍ່ໄດ້. ຂາຍໃຫ້ຫວຽດບໍ່? ໂດຍ. ຂາຍໄດ້ເທົ່າໃດຫັ້ນນະ? ໄດ້ 500,000. 500,000. ໂດຍ. ບໍ່ໄດ້ຮອດພັນຊ້ຳເນາະ. 500,000 ກີບ ພີ່ນ້ອງເອີຍ ປະມານ 800-900. ເຮັດວ່າແປງກໍມີແຕ່ຈອດກັບຈອດ. ມີແຕ່ແນວຈອດນີ້ໝົດ ຊັ້ນໄປແປງແລ້ວ. ມີແຕ່ເຂົາຈອດ ມ້າງຍາກ ມ້າງຍາກ ເພິ່ນວ່າບໍ່ໄຫວແລ້ວ ຈອດຫຼາຍ ເລີຍຂາຍຊະຕິ. ຂາຍຊະ. ໄດ້ເງິນຈັ່ງຊື້ໃໝ່ເນາະ. ຈັ່ງທຳໄດ້ແລ້ວ. ເອົາ ມັນໜັກມີດອກຈັກມື້ ບາງເທື່ອນີ້ ນ້ອງອຶ່ງນ້ອງຕັນໃຫຍ່ນີ້ກໍພາກັນໄປຫາເງິນຫາຄຳເນາະ. ໄດ້ເດືອນ ລູກສາວກໍສອງຄົນແຫຼະ. ບາງເທື່ອໄດ້ຄ່າດອກຄ່າດອງກໍ ຫ້ວຍ ຄ່າດອງເທົ່າໃດຢູ່ພີ້ນີ້ ບໍ່? ຈັກແຕ່ຜູ້ເອົາແຫຼະເນາະ ຈັກຜູ້ເອົາເຂົາແຫຼະ. ບໍ່ ຄ່າດອງທາງບ້ານນີ້ນີ້ແພງບໍ່? ສົມມຸດວ່າເຮົາຊິມາເອົາເມຍຢູ່ບ້ານນີ້ນະ. ຕາມແຕ່ເຂົາເອົາເນາະ ແພງເລີຍເນາະ. ເທົ່າໃດນະພໍ່ຕູ້? ໂອ້ຍ 30 ລ້ານ. 30 ລ້ານ ຄຳບາດໜຶ່ງ. ບໍ່ໝົດແລ້ວເນາະ. ກໍບໍ່ໄດ້ແພງປານໃດ. ກໍທຳມະດາຢູ່ 30 ລ້ານນີ້ເນາະ. ເພື່ອຕໍ່ກໍຈັກວ່າຍັງເຫຼືອປະມານ 10 ລ້ານນີ້ບໍ່ຈັກ. ເພື່ອຕໍ່ເພື່ອຫຍັງເດ້ຊະເນາະ. ເພິ່ນເວົ້າໄວ້ຊື່ຕິ 30 ລ້ານນີ້ເນາະ. ບໍ່ເພື່ອຕໍ່ ຄັນບໍ່ຕໍ່ກໍເອົາເລີຍ. ໂອ້ ຄ່າດອງ ຄ່າດອງສາວເຊໂນເມື່ອກີ້ນີ້ຫາ ຫວ່າງສອງສາມມື້ກ່ອນຫາ 65 ລ້ານບາດ. ຄ່າດອງສາວເຊໂນ. ອັນນ່າ ຄົນລວຍ ເຈົ້າຂອງຮ້ານຂາຍຄຳກັບຮ້ານຂາຍຄຳເອົາກັນ. ແຕ່ເບິ່ງນີ້ ຕຳນານເລີຍ ເພິ່ນກໍສ້າງຕຳນານເລີຍນະ. 67,500,000 ບາດ ພີ່ນ້ອງເນາະ. ນ້ອງອຶ່ງນ້ອງຕັນໄດ້ປາຍ ໄດ້ແຕ່ປາຍມັນນີ້ນີ້ກໍ ໂອ້ຍ ສາທຸເນາະນ້ອງອຶ່ງ. ຕັ້ງໄດ້ ມັນໄດ້ແຕ່ປາຍ. ໂອ້ ປາຍມັນກໍ 500,000 ບາດແຫຼະເນາະ. ມັນໄດ້ແມ່ນສະເພາະປາຍເພິ່ນທີ່ແຕ່ງເມຍໄດ້ສອງຄົນ ພີ່ນ້ອງເອີຍ. ຄືຢູ່ບ້ານເຮົາກໍໄດ້. ເອົາ ດີໃຈນຳເດີ ສູ້ໆ ສູ້ຕໍ່ໄປເດີ. ດຽວນ້ອງບ່າວພຸ້ນແຫຼະ ໄປພຸ້ນກ່ອນບັດນີ້ເນາະ. ອຶບ ອໍ ໂທລະສັບກໍຮ້ອນແລ້ວ ພີ່ນ້ອງເອີຍ. ເບິ່ງທາງນີ້ເພິ່ນກໍເຮັດວຽກງານຖ້າທາງພໍ່ຊ່າງເນາະ ພີ່ນ້ອງເນາະ. ເອີຍ ເອົາ ໃກ້ເຂົ້າມາ ໃກ້ເຂົ້າມາ ພີ່ນ້ອງເນາະ. ເອົາ ໂອເຄເດີ ພີ່ນ້ອງເດີ ສຳລັບຄລິບນີ້ກໍເວົ້າຍົວຫົວມ່ວນກັນ ພີ່ນ້ອງເນາະ. ແລ້ວກໍຫຼິ້ນກໍໄດ້ຫົວ ພີ່ນ້ອງ ເບິ່ງເພື່ອຄວາມບັນເທີງ ພີ່ນ້ອງເນາະ. ມາອັບເດດໃຫ້ພີ່ນ້ອງເບິ່ງຫັ້ນແຫຼະ ເຮືອນຊານນ້ອງອື່ນນ້ອງຕັນ ພີ່ນ້ອງເນາະ. ມື້ທີສີ່ຂອງການສ້າງຂຶ້ນ ພີ່ນ້ອງເອີຍ ກໍຍັງບໍ່ຮູ້ວ່າຈັກມື້ຊິແລ້ວ ພີ່ນ້ອງເນາະ. ໄປ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ໂຊກໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໂດຍຕະຫຼອດມາເນາະ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.